ສະບາຍດີເພື່ອນໆ ມື້ນີ້ຂ້ອຍຈະພາມາຫຼິ້ນເກມປັອກເກີເນາະ ຖືວ່າເປັນເກມຫຼິ້ນແຂ່ງຟາຍເນາະ ຖືວ່າຫາຫຼຽນ MTT ເນາະ ເຊິ່ງວ່າຫຼຽນດັ່ງກ່າວນີ້ເນາະ ກໍມີຄົນຮັບຊື້ເນາະ ຖືວ່າຕອນນີ້ກໍຍັງລາຄາຖືກຢູ່ ຕໍ່ໜ້າເຂົາອາດຈະນຳຫຼຽນນີ້ເຂົ້າໄປສູ່ການເທຣດເນາະ ຖືວ່າຈະສາມາດແລກປ່ຽນເປັນຫຼຽນ USDT ໄດ້ເນາະ ຖືວ່າຕອນນີ້ຂ້ອຍຫາມາໄດ້ແລ້ວຢູ່ຈຳນວນໜຶ່ງເນາະ ຖືວ່າມີຢູ່ 38 MTT ເນາະ ກະມີຄົນຮັບຊື້ຢູ່ເນາະ ຫຼຽນນີ້ເນາະ ຖືວ່າຕອນນີ້ຍັງລາຄາຖືວ່າຄ່ອນຂ້າງອາດຈະຕ່ຳຢູ່ເນາະ ເພື່ອນໆສາມາດເຂົ້າມາຫຼິ້ນໄດ້ເນາະ ຖືວ່າຫຼິ້ນໄດ້ຟຣີເນາະ ມັນຈະເປັນແບບນີ້ເນາະ ການຫຼິ້ນ ດຽວໜ້ອຍໜຶ່ງຈັ່ງໄປເບິ່ງເນາະ ຖືວ່າຕອນນີ້ໃນການເຂົ້າມາຫຼິ້ນນີ້ຈະ ໂຕນີ້ເນາະ ຖືວ່າເຂົາຫຼິ້ນຢູ່ແລ້ວເນາະ ເຮົາສາມາດເຂົ້າໄປຊົມໄດ້ເນາະ ຖືກົດເຂົ້າໄປທີ່ ກົດເຂົ້ານີ້ເນາະ ບ່ອນເຂົ້ານີ້ເນາະ ສາມາດເຂົ້າໄປຊົມໄດ້ ຖືວ່າທຳອິດມັນຈະເປັນແນວນີ້ເນາະ ເວລາເຮົາເຂົ້າມາ ເຮົາສະໝັກຮຽບຮ້ອຍແລ້ວ ເຮົາເຂົ້າມາ ມັນຈະເປັນແບບນີ້ ຖືວ່າໃຫ້ເຮົາກົດເຂົ້າໄປທີ່ຈຸດຫຼາຍໆຈຸດນີ້ເນາະ ທາງເທິງນີ້ເນາະ ຫຼືວ່າເຂົ້າມາທີ່ນີ້ເນາະ ຖ້ວຍລາງວັນນີ້ເນາະ ການແຂ່ງຂັນນີ້ເນາະ ຖ້າກົດເຂົ້າໄປເທິງກໍຈະເຂົ້າໄປຢູ່ທີ່ຖ້ວຍລາງວັນຄືກັນເນາະ ບ່ອນນີ້ເນາະ ການແຂ່ງຂັນນີ້ເນາະ ຖ້າກົດເຂົ້າດ້ານລຸ່ມກໍຈະເປັນການແຂ່ງຂັນຄືກັນເນາະ. ໂຕນີ້ຖືວ່າເຂົາເປີດແລ້ວເນາະ ຖືວ່າເຮົາສາມາດເຂົ້າໄປຊົມໄດ້ ຖືວ່າສ່ວນໂຕທີ່ຂຶ້ນຄຳວ່າສະໝັກນີ້ ຈະຍັງບໍ່ທັນເປີດເນາະ ຖືວ່າເຮົາເຂົ້າໄປສະໝັກໄດ້ ແຕ່ວ່າຍັງບໍ່ທັນເປີດຫຼິ້ນເນາະ ຈັກໜ້ອຍຂ້ອຍຈະເຂົ້າໄປຫຼິ້ນໃຫ້ເບິ່ງເນາະ. ສາມາດເຂົ້າມາຫຼິ້ນແລະແຂ່ງຂັນໄດ້ ຖືຮັບຫຼຽນໄປເນາະ. ສະໝັກຟຣີເນາະ ໂຕນີ້ເນາະ. ມັນຈະແຈກຢູ່ທີ່ອັນດັບປະມານທຳອິດນີ້ຈະອັນດັບສາມລົງເນາະ ແລ້ວຫຼິ້ນຕໍ່ໄປນີ້ຈະແຈກຢູ່ປະມານອັນດັບທີ 10 ລົງເນາະ ຫຼິ້ນໄປເລື້ອຍໆເນາະ ຫາໄປເລື້ອຍໆ ມັນຈະຈັດອັນດັບເຮົາ ຖືວ່າເຮົາຊະນະ ຊະນະໄປ ຊະນະໄປ ມັນຈະຈັດອັນດັບຂຶ້ນຢູ່ທີ່ຫຼາຍຄົນຂຶ້ນເນາະ. ເປັນຮູບແບບນີ້ເນາະ ເຂົ້າໄປລອງເບິ່ງກ່ອນເນາະ. ຖືວ່າຍັງບໍ່ທັນເລີ່ມເນາະ ການແຂ່ງຂັນນີ້ເນາະ. ມາເລີ່ມການແຂ່ງຂັນເນາະ. ຖືວ່າມັນຫຼິ້ນແບບຝ້າຍເກຈີນເນາະ ຖືວ່າສະໄຕ ຕານີ້ຂ້ອຍຖິ້ມເນາະ ບໍ່ໄປ ເບິ່ງໄປກ່ອນເນາະ. ການຫຼິ້ນແບບນີ້ເຮົາຈະເຫັນຢູ່ນຳໜັງເນາະ ໜັງຈີນເນາະ ຖືວ່າໜັງເກົາຈິງເນາະ. ສອງຄູ່ ໂອ້ ທາງເທິງໄດ້ກິນເນາະ ລ້ຽງເນາະ. ຝ ຝ່າຍອ່ອນພຸ້ນເນາະ ຂ້ອຍຈະຕັດໄປ ມື້ກ່ອນຂ້ອຍຫຼິ້ນ ຕອນທີ່ຂ້ອຍໄດ້ຮັບລາງວັນເລີຍເນາະ. ຮອບນີ້ມັນເປັນຮອບຕັດສິນເນາະ ມັນຈະເປັນໂຕະສີມ່ວງໆແນວນີ້ເນາະ ເຊິ່ງວ່າຈະຫຼິ້ນໄດ້ຕາດຽວເທົ່ານັ້ນເນາະ. ສ່ວນອັນດັບທີ່ມັນຈະຈັດຕາມທີ່ວ່າຄະແນນເຮົາມີເນາະ ກໍຈົບໄປເນາະ ເຊິ່ງວ່າຂ້ອຍເປັນອັນດັບທີເຈັດເນາະ ໄດ້ຮັບຢູ່ 4 MTT ເນາະ. ຖ້າຫາກເພື່ອນໆຄົນໃດສົນໃຈກໍສາມາດເຂົ້າໄປທີ່ລິງກ້ອງວິດີໂອນີ້ເນາະ ຖືວ່າລອງໄປສະໝັກຫຼິ້ນເບິ່ງເນາະ. ຄລິບນີ້ກໍມີສ່ຳນີ້ເນາະ ຖືວ່າມາຫຼິ້ນໃຫ້ເບິ່ງຊື່ໆເນາະ. ສ່ວນຄລິບໜ້າຈະພາໄປເບິ່ງວິທີການສະໝັກ ຫຼື ຕ່າງໆເນາະ. ຂອບໃຈໃນການຮັບຊົມ ຢ່າລືມກົດໄລ້ ກົດແຊ ແລະ ກົດ Subscribe ແລ້ວກໍກົດກະດິ່ງແຈ້ງເຕືອນໄວ້ເນາະ. ບາຍບາຍ.